ຜູ້ມີອຳນາດໃຊ້ກົດໝາຍຂົ່ມຂີ່ຂົ່ມເຫງພະ. ທຳສັ່ງສອນຂອງພະພຸດທະເຈົ້າກໍດີຢູ່ແລ້ວ ໃຊ້ກັບກົດໝາຍນິຕິຕຸລາການຂົ່ມ. ບາງອົງຮັບບໍ່ໄດ້ກໍສຶກໄປຕະພຶດຕະພື. ໃນອະນາຄົດພາກໜ້າ 10 ປີ 20 ປີຂ້າງໜ້າ ຈັກຊິມີພະຈັກອົງ. ດັ່ງນັ້ນແລ້ວ ອາດຕະມາກໍເລີຍບອກວ່າ ໂອ້ຍ ວ່າຊັ້ນ ຄຸມື້ນີ້ຄັນຫາພະວັດໃດຫຼາຍໆ ນີ້ຖືວ່າດີ ອອກຕົນຍາດໂຍມ. ແຕ່ຄຸມື້ນີ້ມັນບໍ່ຄ່ອຍມີພະ ໃຫ້ພາກັນຮັກສາພະໄວ້ເດີ້ ທຸກທ່ານທຸກຄົນ. ເພາະວ່າພະກໍຫາຍາກແລ້ວ ຄົນທີ່ຊິຮັກສາທຳວິໄນນີ້ກໍຫາຍາກ. ມັນບໍ່ຄ່ອຍມີໃດ໋ ທີ່ຊິຫາຄົນມາບວດ ຍາກ ອອກຕົນຍາດໂຍມ. ດັ່ງນັ້ນໃຫ້ພາກັນຮັກສາ. ຄັນບໍ່ຮັກສາແລ້ວກໍມີແຕ່ໂຈມຕີຊຶ່ງກັນແລະກັນ ສາສະໜາເຮົາກໍຊິຢູ່ບໍ່ໄດ້. ນຶກເຖິງກໍໄຜ່ເຖົ້າເພິ່ນຖາມ, ກໍໄຜ່ເຖົ້ານີ້ເພິ່ນຖາມກໍໄຜ່ນ້ອຍໆ ໃນບັນດາຄວາມຢ້ານນີ້ ຊຸມເຈົ້ານີ້ພາກັນຢ້ານອີ່ຫຍັງ ວ່າຊັ້ນ. ກໍໜຶ່ງເພິ່ນກໍເລີຍເວົ້າຂຶ້ນ ຫ້ວຍ ຄັນຢ້ານນີ້ ຜູ້ຂ້ານີ້ຢ້ານຄົນຫາຂອງປ່າ ເພິ່ນວ່າ. ເປັນຫຍັງຄືຢ້ານຄົນຫາຂອງປ່າ? ຫ້ວຍ ມັນມາແຕ່ລະເທື່ອນີ້ ມັນເຫັນໜໍ່ເຫັນແໜງເຮົານີ້ ມັນຫັກຖິ້ມໄປເບິດ ວ່າຊັ້ນ. ເຮົາກໍຢ້ານຕົວະ ຢ້ານຄົນຫາຂອງປ່າ. ກໍທີສອງເພິ່ນກໍເລີຍເວົ້າຂຶ້ນ ເອີ ຄັນເຈົ້າເວົ້ານະ ມັນກໍຖືກຢູ່ ແຕ່ຂ້ອຍກໍຍັງວ່າບໍ່ແມ່ນປານໃດ. ແຕ່ຂ້ອຍວ່າຄົນຫາຂອງປ່າ ຄັນເຂົາມາຫານີ້ ເຮົາຊິສູນພັນໄປກໍບໍ່ໄດ້ດອກ. ເຂົາຫາໄປກໍຫາໄດ້ບໍ່ຫຼາຍ. ຂ້ອຍວ່າສູ້ຄົນຮັບຊື້ບໍ່ໄດ້. ເປັນຫຍັງບໍ? ກໍຍ້ອນມີແຕ່ຊຸມຊື້ນີ້ແຫຼະ ມັນອອກໜໍ່ອອກແໜງທັງຫຼາຍນີ້ ເຂົາຊື້ ເຂົາຫາໄປເອົາໄປຂາຍ ເຂົາກໍພາກັນຊື້ ເຮົານີ້ກໍຊິຊິບຫາຍວາຍວອດກັນເບິດວ່າຊັ້ນ ຊິຕາຍເບິດກັນວ່າຊັ້ນ. ກໍທີສາມກໍເລີຍເວົ້າຂຶ້ນ ເອ ບໍ່ໜ້າແມ່ນວ່າຊັ້ນ ຄັນເຂົາມາເອົາໄປຂາຍ ນີ້ເອົາໄປຂາຍໄດ້ກໍເອົາໄປຂາຍໄດ້ບໍ່ຫຼາຍດອກ. ຄວນທີ່ຊິຢ້ານຄົນທີ່ເອົາມີດເອົາພ້າມາ ເພິ່ນວ່າ. ເປັນຫຍັງວ່າຊັ້ນ? ຍ້ອນເຂົາມີອຸປະກອນ ເຂົາກໍເລີຍມາຟັນມາຖາງ ມາເອົາເຮົາໄດ້ວ່າຊັ້ນ ເພິ່ນວ່າ. ກໍໄຜ່ເຖົ້າໄດ້ຍິນຈັ່ງຊັ້ນ ເພິ່ນກໍເລີຍວ່າ ໂອ້ຍ ລູກຫຼານເອີຍ ວ່າຊັ້ນ ຢ້ານຄົນຫາຂອງປ່າກໍຢ່າໄປຢ້ານ, ຢ້ານຄົນຮັບຊື້ກໍຢ່າໄປຢ້ານ, ຢ້ານຄົນຖືອາວຸດສາດຕາມີດພ້າກໍຢ່າໄປຢ້ານ, ຄວນທີ່ຊິຢ້ານຄົນກັນເອງນີ້ ເພິ່ນວ່າ. ເອົ້າ ເປັນຈັ່ງໃດຄືວ່າຊິໄປຢ້ານຄົນກັນເອງນີ້? ຢ້ານແລ້ວວ່າຊັ້ນ. ຢ້ານຈັ່ງໃດ? ຢ້ານເຮົາໄປເປັນດ້າມສຽມດ້າມພ້າໃຫ້ເຂົາ. ເປັນຈັ່ງໃດບໍ? ເຮົາພາກັນຕາຍຖອນຮາກຖອນໂຄນນີ້ ກໍໄປເປັນດ້າມສຽມໃຫ້ເຂົາ. ເຂົາຢາກຂຸດກໍດຶງຮາກມັນງັດຂຶ້ນມາ. ແມ້ເຮົາຊິມີໜໍ່ໄມ້ຢູ່ເກີດຢູ່ກາງກໍ ກໍເອົາໄມ້ໄຜ່ນຳກັນນີ້ແຫຼະ ແທງເຂົ້າໄປກາງກໍ ກໍດຶງໜໍ່ມັນມາ. ໜໍ່ມັນຜຸດຂຶ້ນມາຄືກັນ ຢູ່ຂ້າງໆກໍນີ້ ກໍຍ້ອນດ້າມໄມ້ໄຜ່ນີ້ແຫຼະໄປເປັນດ້າມສຽມໃຫ້ເຂົາ ແລ້ວກໍສັບມາ ແລ້ວກໍງັດຂຶ້ນມາ. ເຮົາກໍຊິພາກັນຕາຍເບິດແລ້ວ. ຕາຍຍ້ອນຫຍັງ? ຕາຍຍ້ອນໄປເປັນດ້າມສຽມດ້າມພ້າໃຫ້ເຂົານີ້ແຫຼ້ວວ່າຊັ້ນ. ฉัນໃດຄືກັນເດີ້ ອອກຕົນຍາດໂຍມ, ລຳພັງສາສະໜາອື່ນ ຫຼື ໄພທາງສາສະໜາຂ້າງນອກກະຢ່າ ຊິມາທຳລາຍນີ້ ທຳລາຍໄດ້ກະທຳລາຍໄດ້ບໍ່ຫຼາຍ, ແຕ່ສູ້ໄພຂອງສາສະໜານີ້ບໍ່ໄດ້. ຄັນໄພທາງສາສະໜານີ້ແຕກຄວາມສະໝັກສະໝານສາມັກຄີກັນແລ້ວ ຍາກ, ພຸດທະສາສະໜາກະຊິສູນສິ້ນ ກະເບິດເທົ່ານັ້ນ. ຄັນມີຄວາມແຕກຄວາມສະໝັກສະໝານສາມັກຄີກັນໄວ້ ມັນເປັນໄປໄດ້ຍາກ. ດັ່ງນັ້ນເພິ່ນກໍເລີຍບອກວ່າ ສຸຂາ ສັງຄັດສະ ສາມັກຄີ ຄວາມພ້ອມພຽງຂອງໝູ່ຄະນະນີ້ ນຳມາຊຶ່ງຄວາມສຸກ ຄືຈັ່ງໄມ້ໃຫຍ່ນ້ອຍເດລະດາດເປັນຖັນ ລວມກັນເປັນດົງຝູງ ໝູ່ຂະຍຸງຍາງເຊື້ອ. ຄືມີທັງເຄືອເຂົາກ້ຽວ ປະຫຼຽວລົງທາງລຸ່ມ ເຫັນແຕ່ຊຸມໝູ່ນ້ອຍ ຮັງພືດຈໍຈີ. ໄມ້ໝູ່ນີ້ເຖິງຊິຫ່າງໄກກັນ ແຕ່ວ່າຄວາມສຳພັນຂອງມັນຫາກມີນຳກັນໄດ້. ຍຸງຍັງໄມ້ໃບໜາໄດ້ເປັນຮົ່ມ ໄດ້ປົກຄຸມໝູ່ນ້ອຍ ຮັງພືດໄດ້ຊຸ່ມເຢັນ. ພວກໝູ່ນ້ອຍກໍຄືດັ່ງດຽວກັນ ໄດ້ລວມກັນປົກຄຸມໃຫ້ຊຸ່ມເຢັນແກ່ເຫງົາ ໃຫ້ແກ່ລຸກໂຂເຖົ້າມະຫັນໂຕຕົນໃຫຍ່ ມີຊີວິດຢູ່ໄດ້ສະບາຍບ້າງດັ່ງກັນ. ພວກສັງຄົມໝູ່ເຮົານັ້ນກໍຄືດັ່ງດຽວກັນ ໄອ້ນ້ອງເອີຍ. ແມ່ນຊິລວຍຫຼືຈົນກໍເພິ່ງພາກັນໄດ້ ຄືຈັ່ງສາຂາໄມ້ໃນໄພເປັນໂຕຢ່າງ ອາໄສທຳຂອງພະເຈົ້າສະໝານເຂົ້າຫວ່າງກາງ. ແສນຊິທຸກຍາກໄຮ້ ເຮົາກໍແມ່ນນຳຄົນ ແມ່ນຊິລວຍຫຼືຈົນກໍເພິ່ງພາກັນໄດ້ ຄືຈັ່ງເຮືອຄາແກ້ງກຽນເຫັນໃຫ້ກຽນແກ່ ເທື່ອຮອດນ້ຳເຮືອຊິໄດ້ແກ່ກຽນຊະແລ້ວ ໄອ້ນ້ອງເອີຍ. ເພິ່ນວ່າໄວ້. ດັ່ງທີ່ອາດຕະມາໄດ້ເວົ້າປັນຟັງຫັ້ນແຫຼະ ອອກຕົນຍາດໂຍມທຸກທ່ານທຸກຄົນ ໃຫ້ມີຄວາມສະໝັກສະໝານສາມັກຄີກັນ ໃຫ້ຮັກແພງກັນເດີ້. ຫາພະຄູ່ມື້ນີ້ກໍຫາຍາກແລ້ວ ພາກັນເອົາອົກເອົາໃຈເພິ່ນແດ່ ບໍ່ແມ່ນວ່າຊິປ່ອຍໃຫ້ພະອົດຫິວຢູ່ນຳວັດ ບໍ່ແມ່ນໄດ໋. ພາກັນມາສົ່ງຈັງຫັນເຊົ້າ ຈັງຫັນເພນເພິ່ນນຳ ພາກັນມາເບິ່ງມາແຍງເພິ່ນນຳ ຖາມເພິ່ນນຳ ຂ່າວຄາວສາລະທຸກສຸກດິບ ຍາຄູເປັນຈັ່ງໃດ ເປັນຕາຢູ່ບໍ່ ໄດ້ປ່ວຍບໍ່ ສະບາຍດີບໍ່ ມີຢາສັນບໍ່ ຖາມກັນແດ່ໄດ໋. ຄັນຖາມກັນກໍ ໂອ້ຍ ກໍພໍອຸ່ນໃຈ. ຄັນເປັນອາດຕະມານີ້ກໍພໍໄດ້ຢູ່ສາສະໜາຕໍ່ໄປຢູ່ໄດ໋ເນາະ ອອກຕົນຍາດໂຍມ.